ຫຼັງຈາກທີ່ເກືອເປັດແລ້ວເນາະທຸກຄົນເນາະ. ທຸກຄົນ ຍ່າງໄປຍ່າງມາ ມາພໍ້ທຸກຄົນເອີຍ. ປາໂຕ ຄວາມໃຫຍ່ທຸກຄົນເອີຍ ປາຄໍເນາະ ລະດັບສ່ຳຂາພຸ້ນທຸກຄົນເອີຍ ລະດັບ 2 ໂລເນາະ 2 ໂລປາຍ ຕາຍທຸກຄົນ ຈັກເປັນຫຍັງຕາຍເນາະ. ຍ່າງ ຫຼັງຈາກເກືອເປັດມາແລ້ວເນາະ ຍ່າງເລາະສວນ ເລາະຫາເປັດ ພໍ້ປາ ປາ ຄວາມໃຫຍ່ ຕາຍເນາະ. ດຽວຊິໄດ້ຝັງນີ້ແຫຼະ ຊິຕັກຂຶ້ນມາຝັງເນາະ. ສົງໄສຢູ່ໃນໜອງນີ້ກໍຊິມີຫຼາຍຢູ່ທຸກຄົນ ຍັງມີຫຼາຍໂຕຢູ່ຕາມເບິ່ງນີ້ ແຕ່ວ່າບັດເວລາໃສ່ມອງກໍບໍ່ຖືກເນາະ ໃສ່ມອງໃສ່ເບັດກໍບໍ່ຖືກ ແຕ່ວ່າເປັນໂຕທີສອງລະຕາຍມື້ນີ້. ຈັກເປັນຫຍັງຈະຕາຍ ຂະໜາດໃຫຍ່ແຮງທຸກຄົນເນາະ. ທາງນີ້ກໍຕາຍອີກທຸກຄົນເອີຍ. ບໍ່ຮູ້ວ່າເປັນຫຍັງເນາະ ສາເຫດເປັນຕາຍເນາະ ແຕ່ວ່າສອງສາມມື້ນີ້ເຫັນແຕ່ປາຕາຍທຸກຄົນເອີຍ. ບໍ່ຮູ້ວ່າສາເຫດມັນເກີດຈາກຫຍັງຈຶ່ງຕາຍ. ປາດ ທຸກຄົນເອີຍ ຕັກຂຶ້ນມາຝັງຖິ້ມເນາະ. ປາດ ໂຕເໝັນທຸກຄົນເອີຍ ຂະໜາດໃຫຍ່ແຮງ ໃຫຍ່ແຮງ. ບັດຫາບັດໃສ່ຫວ່ານມອງ ຕຶກມອງຄືບໍ່ໄດ້ເນາະ ຕາຍຊື່ໆ. ແຕ່ເສຍດາຍເນາະທຸກຄົນເນາະ.